າຍດີ, ມື້ນີ້ມີໂປຣໂມຊັນດີໆຈາກ Capital Bank ມານຳສະເໜີອີກເຊັ່ນເຄີຍເນາະ. ເຊິ່ງໂປຣໂມຊັນນັ້ນກໍຄືການແຈກໂບນັດ 500% ເນາະ. ສຳລັບລະຫັດການຮັບໂບນັດນັ້ນແມ່ນໂຕນີ້ເນາະ DEC500 ເນາະ ແລ້ວກໍກົດ Apply ເນາະ. ສຳລັບການຝາກ 100 ຫຼຽນເນາະ ແມ່ນຈະໄດ້ຮັບຢູ່ 500% ເປັນ 500 ລວມແລ້ວເປັນ 600 ເນາະ. ສົມມຸດວ່າເຮົາເຕີມ 100 ຫຼຽນ ເຮົາຈະໄດ້ 600 ເນາະ, ແຕ່ຖ້າເຕີມ 50 ມັນຈະໄດ້ຢູ່ 100% ເນາະ, 50 ຫຼຽນລວມກັນແລ້ວພໍດີເປັນ 100. ແລ້ວກໍຖ້າເຕີມ 20 ເນາະ ສົມມຸດເນາະ ເຕີມ 20 ມັນຈະໄດ້ຢູ່ 10 ຫຼຽນເນາະ, ໄດ້ 50% ລວມແລ້ວເປັນ 30. ເໝາະກັບສຳລັບມືໃໝ່ເນາະ ທີ່ຕ້ອງການເທຣດເງິນຈິງເນາະ ເອົາໄວ້ໃຊ້ຊ້ອມເທຣດເນາະ ຖືວ່າດີຢູ່. ແຕ່ມື້ນີ້ເຮົາຈະເຕີມແຕ່ 10 ຫຼຽນເນາະ. ບໍ່ໃສ່ເນາະ ໂບນັດ. ຢ່າລືມເນາະ ລະຫັດແມ່ນ DEC500 ເນາະ. ແລ້ວກະພິເສດເນາະ ເດືອນນີ້ເພິ່ນຍັງມີການແຈກສະຄຣິບຕົວໃໝ່ເນາະ ຊື່ວ່າ ESN ເນາະ. ໃຊ້ງານງ່າຍ ສັນຍານຜິດພາດໜ້ອຍ ເໝາະສຳລັບນັກເທຣດທຸກຄົນເນາະ. ສາມາດເທຣດໄດ້ທັງດິຈິຕອນ ແລ້ວກະໄບນາຣີເນາະ. ລູກຄ້າເກົ່າ ແລ້ວກະລູກຄ້າໃໝ່ ແລ້ວກະລູກຄ້າຈາກປະເທດລາວເຮົາກໍສາມາດໃຊ້ງານໄດ້ເນາະ. ສຳລັບຖ້າຢາກໄດ້ສະຄຣິບຕົວນີ້ ມັນຕ້ອງເຕີມຂັ້ນຕ່ຳແມ່ນ 100 ຫຼຽນເນາະ ແລ້ວເພິ່ນຈະສົ່ງສະຄຣິບໃຫ້ມາທາງອີເມວເນາະ. ໂອເຄ ເຮົາມາເຕີມເງິນກັນຕໍ່ເນາະ. ລອງເດີ ດຽວເຮົາຈະມາລອງເທຣດກັນ. ອັນນີ້ເຮົາເຕີມແຕ່ 10 ຫຼຽນ ມັນຈະບໍ່ໄດ້ໂບນັດເນາະ. ຖ້າຢາກໄດ້ໂບນັດ ແມ່ນຕ້ອງເຕີມຂັ້ນຕ່ຳແມ່ນ 20 ຫຼຽນຂຶ້ນໄປເນາະ. ແລ້ວກະເນາະ ຢ່າລືມເນາະ ເດືອນນີ້ ນອກຈາກເພິ່ນຈະແຈກໂບນັດ 500% ແລ້ວກະແຈກອັນນັ້ນ ສະຄຣິບແລ້ວເນາະ ເພິ່ນຍັງມີກິດຈະກຳດີໆອີກເນາະ ຄື Happy Cashback ເນາະ Win Win Bonanza ເນາະ. ເງື່ອນໄຂຄືພຽງແຕ່ເຕີມເງິນເຂົ້າພອດ 4,000 ບາດ ຈະໄດ້ຮັບສິດລຸ້ນ Cashback ຈຳນວນໜຶ່ງສິດເນາະ 6,000 ບາດ ແລະ ຮັບສິດລຸ້ນ Cashback ນີ້ສອງສິດເນາະ. ສຳລັບ Cashback 100% ແມ່ນຈະໄດ້ຮັບໃນເດືອນຖັດໄປເນາະ, ແຕ່ວ່າເງິນທີ່ໄດ້ຮັບແມ່ນຈະບໍ່ເກີນ 10,000 ບາດເນາະ. ຕົວຢ່າງເນາະ ມັນຈະມີເນາະ ລາງວັນທີໜຶ່ງແມ່ນ Cashback 100% ເນາະ ມີໜຶ່ງລາງວັນ ແລ້ວກະລາງວັນທີສອງ Cashback 50% ນີ້ມີສີ່ລາງວັນ ແລ້ວກະລາງວັນທີສາມ Cashback 20% ຈຳນວນຫ້າລາງວັນເນາະ ມີຫ້າລາງວັນເນາະ. ຕົວຢ່າງເນາະ ສົມມຸດວ່າ 10,000 ບາດນີ້ເນາະ ສົມມຸດວ່າເຮົາເຕີມ 10,000 ບາດ ເຮົາໄດ້ລາງວັນທີໜຶ່ງນີ້ແມ່ນ ເຮົາຈະໄດ້ເງິນຄືນທັນທີເນາະ 10,000 ບາດ. ແຕ່ວ່າຖ້າເຮົາໄດ້ລາງວັນທີສອງແມ່ນຈະໄດ້ຄືນຢູ່ 5,000 ເນາະ ຂອງ 50% ຈະມີສີ່ລາງວັນເນາະ. ແລ້ວກໍລາງວັນທີສາມແມ່ນ 20% ມັນຈະໄດ້ຢູ່ 2,000 ຄືນເນາະ. ສຳລັບລາງວັນໂຕນີ້ມັນມີຫ້າລາງວັນເນາະ. ນອກຈາກໂປຣໂມຊັນຕ່າງໆ ແລ້ວກະກິດຈະກຳທີ່ໄດ້ເວົ້າຜ່ານມາແລ້ວ ເພິ່ນຍັງມີໄລຟ໌ສົດເນາະ ທຸກໆວັນຈັນ ແລະ ວັນສຸກເນາະ ເວລາ 3 ໂມງຫາ 4 ໂມງເຄິ່ງ ແລ້ວກະວັນພຸດ ເວລາ 21 ໂມງຫາ 22 ໂມງ 30 ເນາະ. ໃນໄລຈະມີກິດຈະກຳຮ່ວມສະໜຸກ ແລ້ວກະພ້ອມແຈກຂອງລາງວັນເນາະ. ຢ່າລືມເຂົ້າໄປຕິດຕາມເພຈຂອງເພິ່ນໄດ້ເນາະ Capital Bear. ແລ້ວກະສຳລັບ Capital Bear ນີ້ຍັງມີເປັນ VIP ເນາະ. ສຳລັບຜູ້ໃດເປັນ VIP ນີ້ແມ່ນຈະມີຄູ່ເງິນໂຕຂຶ້ນອັນນີ້ນີ້ໃຫ້ເລືອກຫຼາຍເນາະ ຫຼາຍກວ່າຄູ່ເງິນທີ່ເປີດ ແລ້ວກະເປີເຊັນກຳໄລທີ່ໄດ້ຮັບນີ້ມັນຈະສູງເນາະ. ແລ້ວກະໃນກິດຈະກຳເນາະ ໃນໄລຟ໌ສົດຂອງເພິ່ນ ຖ້າໄດ້ຮັບລາງວັນນີ້ ມັນຈະໄດ້ຮັບລາງວັນເພີ່ມຂຶ້ນອີກເນາະ. ຢ່າລືມເນາະ ໄປຕິດຕາມເພຈຂອງເພິ່ນໄດ້ເນາະ. ດຽວເຮົາຫາຈຸດເຂົ້າກັນເນາະ. ສຳລັບ Capital Bear ມັນຈະມີເທຣດໄວເນາະ ນີ້ ຕົວນີ້ນີ້ ນີ້ມີໃຫ້ເລືອກຕັ້ງແຕ່ 5 ວິ 10 ວິ 15 ວິ 30 ວິ 45 ວິ ແລ້ວກະ 1 ນາທີເນາະ. ສຳລັບໃຜມັກເທຣດໄວໆນີ້ ແລ້ວກະມັກກຣາຟແບບ IQ ເນາະ ຖືວ່າ Capital Bear ຖືວ່າເປັນໜຶ່ງໃນທາງເລືອກທີ່ດີເນາະ. ແລ້ວກະຢ່າລືມເນາະ ງານນີ້ບໍ່ໄດ້ເໝາະກັບທຸກຄົນເນາະ ງານນີ້ເໝາະກັບຜູ້ທີ່ຮັບຄວາມສ່ຽງໄດ້ເທົ່ານັ້ນເນາະ. ແລ້ວກະຄລິບນີ້ບໍ່ໄດ້ເປັນການຊັກຊວນໃຫ້ລົງທຶນເນາະ. ເໝາະສຳລັບຄົນທີ່ມີອາຍຸ 18 ປີເທົ່ານັ້ນ ແລ້ວກະຮັບຄວາມສ່ຽງໄດ້ເນາະ. ແນະນຳເນາະ ເງິນທີ່ມາລົງທຶນບໍ່ຄວນເປັນເງິນທີ່ທັງໝົດເນາະ ບໍ່ຄວນເອົາເງິນທັງເບິດມາລົງທຶນ ຄວນເປັນເງິນທີ່ສາມາດເສຍໄດ້ເນາະ. ກະບໍ່ມີເທັກນິກໄດ້ແນ່ນອນ 100% ເນາະ ສະນັ້ນຕ້ອງວາງແຜນການເທຣດໃຫ້ດີເນາະ. ສຳຄັນແມ່ນຕ້ອງມີ stop loss ເນາະ ສາມາດເສຍໄດ້ເທົ່າໃດ ແລ້ວກະຖ້າເສຍຕາມນັ້ນແມ່ນຕ້ອງຢຸດເນາະ ບໍ່ຄວນກິນເອົາຄືນ. ດຽວມາຫາຈຸດເຂົ້າກັນວ່າຈະໄດ້ກົດບໍ່ມື້ນີ້. ສຳລັບກິດຈະກຳ Cashback ທີ່ເຮົາເວົ້າຜ່ານມາເນາະ ດຽວກໍລຶງຄືນ ແມ່ນໃຫ້ສົ່ງຜົນຂອງການເຕີມເງິນຂອງເຮົາເນາະ ໄປທີ່ LINE ຂອງເພິ່ນເນາະ LINE @CapitalBearThailand ເນາະ ເພື່ອສະສົມຍອດເງິນ. ໄລຍະການຮ່ວມກິດຈະກຳແມ່ນຢູ່ລະຫວ່າງວັນທີ 1 ຫາ 31 ທັນວາຄົມເນາະ 2567 ນີ້ເທົ່ານັ້ນເນາະ. ສຳລັບເງື່ອນໄຂການເລືອກຜູ້ໂຊກດີຈາກການຈັບລາງວັນນີ້ເນາະ ຈະເປັນການຈັບສະຫຼາກໂດຍທາງບົກ ແລ້ວກະຈະມີການເຕີມເງິນກັບໃຫ້ຜູ້ໂຊກດີເນາະ ເພິ່ນຈະເອົາເງິນເຂົ້າພອດໃຫ້ເຮົາໂດຍອັດຕະໂນມັດເນາະ ສຳລັບໃຜໄດ້ຂອງລາງວັນເນາະ. ຢ່າລືມເນາະ ສາມາດໄປຕິດຕາມຂໍ້ມູນຂ່າວສານຕ່າງໆໄດ້ທາງເພຈຂອງເພິ່ນໄດ້ Capital Bear Thailand ເນາະ. ສາມາດໄປຮ່ວມຫຼິ້ນກິດຈະກຳຂອງເພິ່ນໄດ້ໃນຊ່ວງໄລຟ໌ສົດຂອງເພິ່ນຕາມເວລາທີ່ເຮົາເວົ້າຜ່ານມາເນາະ ຄືຈັນ ແລ້ວກະວັນສຸກແມ່ນເວລາ 15 ໂມງຫາ 16 ໂມງ 30 ແລ້ວກະວັນພຸດແມ່ນ 21 ໂມງຫາ 22 ໂມງ 30 ເນາະ. ແລ້ວກະຢ່າລືມເນາະ ຖ້າຢາກໄດ້ສະຄຣິບຕົວໃໝ່ເນາະ ESN ແມ່ນຕ້ອງເຕີມຂັ້ນຕ່ຳແມ່ນ 100 ຫຼຽນເນາະ ແລ້ວເພິ່ນຈະສົ່ງໃຫ້ເຮົາມາທາງອີເມວເນາະ ເປັນສະຄຣິບຕົວນີ້ນີ້ເນາະ ESN ເນາະ ນີ້ ເພິ່ນຈະສົ່ງໃຫ້ເຮົາທາງອີເມວປະມານນີ້ເນາະ ແລ້ວກະວິທີເພີ່ມສະຄຣິບແມ່ນສາມາດເບິ່ງໃນຄລິບຜ່ານມາຂອງເຮົາເນາະ ເຮົາມີຄລິບຕົວຢ່າງການເພີ່ມສະຄຣິບໄວ້ຢູ່ເນາະ. ດຽວເຮົາຈະເທຣດປະມານສອງໄມ້ເນາະ. ຢ່າ ຢ່າລືມເນາະ. ສຳລັບໂບນັດນັ້ນ ແມ່ນບໍ່ສາມາດຖອນໄດ້ເນາະ, ແມ່ນຖ້າຈະຖອນແມ່ນເຮົາຕ້ອງໄດ້ມີການທຳເທີນເນາະ ຄືເທຣດໃຫ້ໄດ້ກຳນົດຕາມທີ່ເພິ່ນກຳນົດເນາະ. ສະນັ້ນ ໂບນັດ 500% ໂຕນີ້ແມ່ນເໝາະກັບສຳລັບໃຜທີ່ເອົາໄວ້ຊ້ອມເທຣດເນາະ, ເຕີມ 100 ມັນຈະໄດ້ຢູ່ 500 ຫຼຽນເປັນ 600 ເອົາໄວ້ແບບເທຣດເງິນຈິງເນາະ. ເພາະວ່າເງິນຈິງກັບເງິນທົດລອງແມ່ນອາລົມຈະຕ່າງກັນເນາະ, ຖືວ່າໃຊ້ຝຶກໄດ້ເນາະ. ສຳລັບໃຜມີເງື່ອນໄຂສະດວກກໍສາມາດເຕີມໄດ້ເນາະ. ສຳລັບກຣາຟ Crypto Bear ແລ້ວກໍໜ້າຕາຕ່າງໆ ແມ່ນອັນດຽວກັນເລີຍເນາະກັບ IQ. ທີ່ແຕກຕ່າງຄືມີເທຣດໄວເນາະ. ສຳລັບໃຜມັກເທຣດກັບ IQ ແຕ່ວ່າມັກເທຣດໄວໆເນາະ 5 ວິ ເທຣດໄວກວ່າ 1 ນາທີເນາະ. ນີ້ 5 ວິ 10 ວິ 15 ວິ 30 ວິ ສາມາດເປີດບັນຊີທີ່ລິງໃຕ້ຄລິບນີ້ເລີຍເນາະ. ສຳລັບການຝາກຖອນຕ່າງໆ ແມ່ນອັນດຽວເລີຍກັບ IQ Crypto Bear. ສຳລັບໃຜສົນໃຈເນາະ ສາມາດສະໝັກເປີດບັນຊີທີ່ລິງໃຕ້ຄລິບນີ້ເລີຍ. ຢ່າງທີ່ບອກເນາະ ງານນີ້ບໍ່ໄດ້ເໝາະກັບທຸກຄົນ ແລ້ວກະຄລິບນີ້ບໍ່ໄດ້ຊັກຊວນໃຫ້ລົງທຶນເນາະ. ງານນີ້ເໝາະກັບຄົນທີ່ຍອມຮັບຄວາມສ່ຽງໄດ້ເທົ່ານັ້ນເນາະ 18 ປີຂຶ້ນໄປ. ດຽວເຮົາຖ້າກັບລົງມາຮອດນີ້ເນາະ. ຢ່າລືມເນາະ ຖ້າຢາກໄດ້ສະຄຣິບແມ່ນຕ້ອງເຕີມຂັ້ນຕ່ຳແມ່ນ 100 ຫຼຽນເນາະ. ເປັນສະຄຣິບຕົວໃໝ່ ສັນຍານຜິດພາດໜ້ອຍ ແລ້ວກະຢ່າລືມເນາະ ໄປຕິດຕາມເພຈ Crypto Bear Thailand ເນາະ. ສາມາດເບິ່ງໄລຟ໌ສົດ ແລ້ວກະຫຼິ້ນກິດຈະກຳຕ່າງໆນຳເພິ່ນໄດ້ເນາະ. ຄົນລາວເຮົາກໍສາມາດຮັບລາງວັນຕ່າງໆໄດ້ຄືກັນເນາະ. ແລ້ວກະລະຫັດສຳລັບການຮັບໂບນັດສຳລັບ 500% ແມ່ນ DE 500 ເນາະ ຢ່າລືມເນາະ. ໂອເຄ ຖືວ່າສວຍ ແຕ່ບໍ່ຮູ້ວ່າກຣາຟຈະລົງມາຫຼືບໍ່ເນາະ. ໂອເຄ ເຮົາຖ້າມັນລົງມາເນາະ ບໍ່ຮູ້ວ່າຈະມາທັນໃນຊ່ວງເວລານີ້ຫຼືບໍ່. ເບິ່ງລັກສະນະແລ້ວໜ້າຈະມາບໍ່ເຖິງ. ໂອເຄ ບໍ່ເຖິງ ດຽວໄປເບິ່ງຄູ່ໃໝ່. ຊ່ວງນີ້ມັນຈະມີ ແຕ່ເກົ່າແມ່ນ ຖ້າບໍ່ແມ່ນ OTC ແມ່ນຈະບໍ່ມີ OTC ຂຶ້ນມາເນາະ. ແຕ່ວ່າປັດຈຸບັນນີ້ມີ OTC ໃຫ້ເທຣດນຳຕະຫຼອດເນາະ. ສຳລັບມືໃໝ່ບໍ່ແນະນຳໃຫ້ເທຣດ OTC ເນາະ, ຄວນເທຣດເປັນກຣາຟທຳມະດາແບບນີ້ນີ້ເນາະ ຈະດີກວ່າ. ເນື່ອງຈາກວ່າກຣາຟ OTC ມັນຈະມີການຜັນຜວນຫຼາຍເນາະ, ຖ້າບໍ່ມີຄວາມຊຳນານ ໂອກາດພາດແມ່ນມີສູງເນາະ. ເນື່ອງຈາກວ່າກຣາຟທຳມະດາກໍສ່ຽງຢູ່ແລ້ວ OTC ແມ່ນແຮງສ່ຽງກວ່າ. ແຕ່ກະຂຶ້ນກັບບາງຄົນເນາະ, ບາງຄົນກໍມັກ OTC ສະນັ້ນລອງທົດສອບເບິ່ງເນາະ ແລ້ວຈະຮູ້ວ່າເຮົາເໝາະກັບກຣາຟໃດ, ເໝາະກັບກຣາຟໃດກໍເລືອກເທຣດແຕ່ກຣາຟນັ້ນເນາະ. ປ້ອງກັນຄວາມສ່ຽງໄປໃນໂຕ. ກົດຕິດລາຄາຕ່ຳໂພດເນາະ. ດຽວ ໂອເຄ ແຕ່ກໍສ່ຽງຢູ່ ເພາະວ່າແທ່ງນີ້ຂຽວບັກໃຫຍ່ໆ ໂອກາດຂຶ້ນຕໍ່ມີສູງ. ແຕ່ເຫັນຣີເຈັກຢູ່ວ່າຈະລອດບໍ່. ຊະນະຫຼືເສຍແມ່ນຈົບເລີຍເນາະ ເພາະວ່າສອງໄມ້ ດຽວຄລິບຈະຍາວເກີນໄປເນາະ. ເຄ. ກຣາຟນີ້ເປັນແທ່ງຂຽວບັກໃຫຍ່ໆເນາະ ແຕ່ວ່າເຮົາຢ້ານຄລິບຍາວເກີນໄປເນາະ ກົດ ແຕ່ວ່າຖ້າເທຣດແທ້ຕ້ອງລໍຈັງຫວະດີໆເນາະ ບໍ່ມີຈັງຫວະ ອັນນີ້ກໍບໍ່ເຂົ້າເນາະ. ເພາະວ່າເຖິງແມ່ນວ່າຈະຄົບເງື່ອນໄຂຢູ່ແລ້ວ ໂອກາດເສຍກໍຍັງມີສູງເນາະ ຍິ່ງບໍ່ຄົບເງື່ອນໄຂນີ້ແຮງແລ້ວ. ໂອເຄ ເຮີ້ຍ ແບບນີ້ໜ້າຈະບໍ່ລອດເນາະ ເຮົາຄິດວ່າມັນໜ້າຈະທະລຸຕໍ່ເນາະ ເພາະວ່າເປັນແດງລ້ວນ. ດຽວມາລຸ້ນກັນວ່າຈະໄຫວບໍ່ໄຫວ ເພາະວ່ານີ້ກໍເປັນກຣາຟຂາລົງເນາະ. ເບິ່ງວ່າຈະລອດຫຼືບໍ່ລອດ ແບບນີ້ຍັງຍາກຢູ່ເນາະ ຖ້າມັນບໍ່ຫຼີດລົງມາ ລົງມາ. ໂອເຄ ຮຽບຮ້ອຍເນາະ ຖືວ່າການນຳສະເໜີໂປຣໂມຊັນສຳລັບເດືອນທັນວານີ້ກະຈົບປະມານນີ້.